ສະບາຍເລີ ຈົງມາແຕ່ແຮມ ເສື້ອຮັກແພງບໍ່ໂລ ຈິມລໍຈິມຄົນ. ເມື່ອສະກີ້ ທິດເອງກະຈິແນວເລີ ແນວເທຣາະ ແນວສັບພະຄຸນຄຸນປະໂຫຍດ ຈິກາຍຕຣະຕໍ ອັນປໍເມັດປໍມແຍງ ອັນປໍເນີງເນາະ. ກ່ອນອື່ນໝົດແລ້ວກະ ຈຸອັນປໍແຍງ ສຳລັບຕູດກີເກີເນາະ. ສັບກະໂມເອຈະເລົ່າເມື່ອອັນນາ ຕະລອຍແຄຣກເນາະ ເຄີຍເມັດເຄີຍເນີງວ່າຄຳວ່າຕະລອຍແຄຣກ ແຕ່ວ່າມື້ສະກີ້ນີ້ ແຕ່ກໍຕາຣຢາກຊອກ ຢາກສຳຫຼວດກວດກາແຍງອັນນາໂຕກຳກະເມືອສັບພະຄຸນກະນີ້ແທ້ ໄດ້ກະໂລຍເນາະ. ນ້ອງໜຶ່ງເປລະກະເຮັດເກີບລະເດ້ນີ້ ຕະລອຍແຄຣກກີ ສັບພະຄຸນມາກ ມາກຕົກສະເໝີເນາະ. ເມື່ອໃດກໍເມື່ອກລາກຢາກກິນນັ້ນແຫຼະ ສຸມຢາກກິນນັ້ນແຫຼະ ກຳແຕ່ງອັນໂອເລີ ກ່ຽວກັບພະຍາດນີ້ນະ. ສັບພະຄຸນນີ້ຄັນເມື່ອປະຕະເນີແລ້ວກໍກຳຍັງເຣ ເມື່ອກັບພະຍາດເມືອນໂອເນາະ. ສຳລັບຕະລອຍແຄຣກ ເລົ່າເລື່ອງສັບພະຄຸນຂອງເກີນີ້ຈະມາເປັນຕົ້ນ ໂດຍສະເພາະກໍຈະມາຍົລ ຍົລຂອງເກີນີ້ ຕະລອຍແຄຣກເວລາກໍລຽນຍົລນີ້ເດ້ ລຽນຍົລແລ້ວກໍສັງເຄຣາະຂອງຕະລອຍແຄຣກກະນີ້ເນາະ ຢາກເກັບ ຢາກຈາກເຕະສັງເຄຣາະກຳໂຄຣ ແລ້ວກຳພຣາໃນເວັດ ສະຣອຍ ແລ້ວກໍທັບ ທັບ ແຈຕະອົມເນາະ ເອືອກ ສະຫຼວດມວຍຈອກ ປວດມວຍຈອກ ຫຼືວ່າຈະເອືອກຕ່າງອົມ ແບບລະຈະເອືອກເມື່ອລະເອືອກ ຈະເອືອກເມື່ອລະເອືອກ ຖືວ່າເລີະເລີຍເນາະ. ພະຍາດທີ່ວ່າເກີປົວ ໜຶ່ງ ຄວາມດັນເນາະ ພະຍາດຄວາມດັນ ຕັ້ງຊົງ ຕັ້ງຊົງຂຶ້ນຄວາມດັນນີ້ແຫຼະ ເພາະວ່າກະເມື່ອຕຸດເບົາບາງ ບລອຕຸດປູບລີບລອອີປະເນີງ ຢາສັບພະຄຸນຂອງເກີເນາະ. ກໍຫຼັງຈາກນີ້ ລາສະປັງຄັນເມື່ອນອງພະຍາດຕັ້ງຊົງ ແຕກຄວາມດັນ ເຣີມາກລົດ 100 ປາຍ 190 200 200 ປາຍ ແລ້ວລອງເປີນີ້ ປະທໍ ສັງເຄຣາະຍົລແຄຣກເນາະ ເກັບແກະສະຣອຍ ແລ້ວກໍທັບ ແຈ ຕະຈອກເອືອກເນາະ. ເລົ່າເລື່ອງຄວາມດັນນີ້ ໂອ ກໍເມື່ອອັນດັບໜຶ່ງ ຜູ້ໜຶ່ງທີ່ວ່າຄວາມດັນສູງ ແຕກລົດ 190 200 ປາຍເນາະ ແລ້ວກໍເອືອກຢາກກີ ມວຍໜ່ວຍບລອ ສອງສາມເທື່ອ ຖືວ່າເລີະເລີຍ ຮອດປັດຈຸບັນກະນີ້ນະ ກະເລີຍເວຣກາຍຊອກ ກາຍຮົບ ກາຍຫາຍ ແຍງຈິເຕືອງ ເປີຍໂລຍເນາະ. ສຳລັບຕະລອຍແຄຣກ ສັບພະຄຸນຂອງຕະລອຍແຄຣກ ຍົລເນາະ ໂດຍສະເພາະເລີະທີ່ສຸດເນາະ. ເມື່ອປະຕະເນີງກໍລອງແຍງເນາະ ເລື່ອງຢາພື້ນເມືອງນີ້ກໍຂຶ້ນກັບລະຄົນ ບາງຄົນກໍເອືອກເລີະ ບາງຄົນກໍເອືອກບໍ່ເລີະ ລອງກັບປະເຍາະເດີ ທົດລອງເດີ ຄັນເມື່ອນອງຄວາມດັນຕັ້ງຊົງແລ້ວກໍເອືອກ ບາງທີຈະເລີະສະເໝີເນາະ. ເອົາ ຂອບອົກຂອບໃຈ.